ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າມື້ນີ້ ພັນງາ ເອກະສັນ ຮັບໜ້າທີ່ດຳເນີນລາຍການ ເຈົ້າ ນຳສະເໜີຂ່າວສານເຊົ້າມື້ນີ້. ເຈົ້າ. 29 ເມສາ ຄ່ອນທ້າຍເດືອນນີ້ລະ. ເດືອນນີ້ຈະຄາບກ່ຽວທັງເປັນມື້ສຸດທ້າຍຂອງເດືອນ ແລ້ວກໍຈະເປັນມື້ທຳອິດຂອງເດືອນອີກ. ເຈົ້າ. ເຊັ່ນເຄີຍ ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈ ແລະ ເຈົ້າ ກໍມີຄວາມສຳຄັນມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ທຳອິດນີ້ພວກເຮົາໄປເລີ່ມທີ່ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມພິທີເປີດການນຳໃຊ້ທ່າທຽບເຮືອເລກ 3 ທ່າເຮືອສາກົນລາວຫວຽດນາມ ທີ່ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ຢ່າງເປັນທາງການ. ໃນວັນທີ 28 ເມສາ 2025 ຄະນະຜູ້ແທນຂັ້ນສູງພັກລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເດີນທາງໄປເຄື່ອນໄຫວຢູ່ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ເພື່ອຮ່ວມກັບສະຫາຍ ເຫຼືອງເກືອງ ກຳມະການກົມການເມືອງສູນກາງພັກ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເພື່ອເປັນສັກຂີພິຍານໃນພິທີເປີດການນຳໃຊ້ຢ່າງເປັນທາງການ ທ່າທຽບເຮືອເລກ 3 ທ່າເຮືອສາກົນລາວຫວຽດ ແຂວງຮ່າຕິ່ງ, ທ່າເຮືອສາກົນລາວຫວຽດ ລວມມີທ່າທຽບເຮືອ 1 2 ແລະ 3 ຕັ້ງຢູ່ເຂດເສດຖະກິດຫຸ່ງອ່າງ ຕາແສງກີແອງ ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ເຊິ່ງຄຸ້ມຄອງບໍລິຫານ ແລະ ພັດທະນາໂດຍບໍລິສັດຫຸ້ນສ່ວນເຮືອສາກົນລາວຫວຽດ ໃນນັ້ນລັດວິສາຫະກິດລາວເອເຊຍໂທລະຄົມ ໃນນາມຕາງໜ້າລັດຖະບານລາວ ຖືຫຸ້ນຮ່ວມກັບຝ່າຍຫວຽດນາມ, ຝ່າຍລາວຖືອັດຕາຫຸ້ນ 60 ເປີເຊັນ ແລະ ຝ່າຍຫວຽດນາມຖືອັດຕາຫຸ້ນ 40 ເປີເຊັນ. ພິທີດັ່ງກ່າວເປັນເຫດການທີ່ມີຄວາມໝາຍທາງປະຫວັດສາດອັນສຳຄັນຍິ່ງສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເປັນສັນຍະລັກທາງປະຫວັດສາດທີ່ສຳຄັນໃຫ້ແກ່ການຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວຫວຽດນາມໃນໄລຍະໃໝ່ ແລະ ເປັນຂອງຂວັນອັນລ້ຳຄ່າທີ່ພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງມອບໃຫ້ແກ່ພັກລັດ ແລະ ປະຊາຊົນລາວ. ເຊິ່ງເປັນການຢືນຢັນໃຫ້ເຫັນເຖິງນ້ຳໃຈໄມຕີຈິດແຫ່ງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານອັນສະເໝີຕົ້ນສະເໝີປາຍ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ ທີ່ບໍ່ມີຍາມເສື່ອມຄາຍ, ນັບມື້ນັບໜັກແໜ້ນ, ເຂັ້ມແຂງ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວຫວຽດນາມ. ໂຄງການທ່າເຮືອສາກົນລາວຫວຽດນາມ ເປັນໂຄງການຮ່ວມມືທາງດ້ານຍຸດທະສາດທີ່ສຳຄັນ ໃນການພັດທະນາເສດຖະກິດສັງຄົມຂອງສອງປະເທດ ແລະ ເປັນກຳລັງແຮງອັນສຳຄັນໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການບັນລຸຍຸດທະສາດ ຫັນປະເທດທີ່ບໍ່ມີຊາຍແດນຕິດກັບທະເລ ໄປສູ່ການເປັນປະເທດເຊື່ອມໂຍງເຊື່ອມຈອດໃນພາກພື້ນໃຫ້ປາກົດຜົນເປັນຈິງ. ເຊິ່ງຈະຊ່ວຍໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍົກສູງຂີດຄວາມສາມາດໃນຂະແໜງຄົມມະນາຄົມຂົນສົ່ງຂອງຕົນໃຫ້ມີຄຸນນະພາບໃໝ່, ໂດຍສະເພາະແມ່ນການຂົນສົ່ງສິນຄ້າຜ່ານທາງທະເລຂອງລາວ ໃຫ້ມີການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ, ເພື່ອແນໃສ່ໃນການຊຸກຍູ້ສົ່ງເສີມການຄ້າການລົງທຶນກັບຕ່າງປະເທດໃຫ້ນັບມື້ນັບຫຼາຍຂຶ້ນໃນຕໍ່ໜ້າ. ໃນໂອກາດນີ້, ຕາງໜ້າແກ່ລັດຖະບານຂອງທັງສອງປະເທດກໍໄດ້ຂຶ້ນກ່າວຄຳເຫັນຕໍ່ພິທີ, ໂດຍຝ່າຍຫວຽດນາມແມ່ນສະຫາຍ ຫງວຽນ ຈືຢຸງ ກຳມະການສູນກາງພັກ, ຮອງນາຍົກລັດຖະມົນຕີ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ຝ່າຍລາວ ໂດຍແມ່ນສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນນັ້ນ, ສະຫາຍຮອງນາຍົກລັດຖະມົນຕີ ສະເຫຼີມໄຊ ກົມມະສິດ ກໍໄດ້ຕີລາຄາສູງຕໍ່ກັບພິທີເປີດການນຳໃຊ້ທ່າທຽບເຮືອເລກ 3 ໃນຄັ້ງນີ້, ທັງເປັນຄວາມເອກອ້າງທະນົງໃຈຂອງພັກລັດ ແລະ ປະຊາຊົນລາວບັນດາເຜົ່າ ທີ່ສາມາດເຮັດໃຫ້ຄວາມປາດຖະໜາອັນແຮງກ້າ ແລະ ຄວາມຄອງຄອຍຂອງຕົນທີ່ຢາກມີທາງອອກສູ່ທະເລປາກົດຜົນເປັນຈິງ. ສະແດງຄວາມຂອບໃຈຕໍ່ພັກລັດຖະບານຫວຽດນາມ ກໍຄືອຳນາດການປົກຄອງແຂວງຮ່າຕິ່ງທຸກຂັ້ນ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອໃຫ້ບຸລິມະສິດ ແລະ ອຳນວຍຄວາມສະດວກໃຫ້ແກ່ໂຄງການທ່າເຮືອສາກົນລາວຫວຽດນາມ ອັນມີຄວາມໝາຍປະຫວັດສາດ, ທັງເປັນຂອງຂວັນລ້ຳຄ່າທີ່ສຸດຂອງພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ມີຕໍ່ພັກລັດ ແລະ ປະຊາຊົນລາວບັນດາເຜົ່າ. ຢືນຢັນວ່າຈະຮ່ວມກັບສະຫາຍຫວຽດນາມ ນຳໃຊ້ທ່າເຮືອແຫ່ງນີ້ໃຫ້ມີປະສິດທິຜົນທີ່ສຸດ, ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວຫວຽດນາມ, ພ້ອມທັງສືບຕໍ່ເສີມຂະຫຍາຍ ມູນເຊື້ອແຫ່ງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ໃຫ້ນັບມື້ນັບໄດ້ຮັບການພັດທະນາ ແລະ ເພີ່ມພູນຄູນສ້າງຍິ່ງໆຂຶ້ນ. ໂອກາດນີ້ ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍຄະນະຜູ້ແທນຂັ້ນສູງ ພັກລັດລາວ ໄດ້ເຄື່ອນໄຫວຢ້ຽມຢາມກອງບັນຊາການທະຫານເຂດ 4 ຢູ່ນະຄອນວິງ ແຂວງເງອານ, ພົບປະກັບຄະນະພັກອຳນາດການປົກຄອງແຂວງຮ່າຕິ່ງ ແລະ ຈະສືບຕໍ່ນຳພາຄະນະເດີນທາງເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຊາດຫວຽດນາມ ເປັນເອກະພາບຄົບຮອບ 50 ປີ ຢູ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມຕື່ມອີກ. ສະຫາຍ ເລືອງເກືອງ ປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ ໄດ້ສຳເລັດການຢ້ຽມຢາມທາງລັດຖະກິດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕາມຄຳເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມກັບຜົນສຳເລັດຂອງການຢ້ຽມຢາມໃນຄັ້ງນີ້ ຖືວ່າເປັນການປະກອບສ່ວນໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອອັນດີງາມລະຫວ່າງສອງປະເທດ. ນີ້ແມ່ນພາບບັນຍາກາດທີ່ແສນອົບອຸ່ນຂອງປະຊາຊົນຊາວນະຄອນຫຼວງວຽງຈັນ ອອກມາຕ້ອນຮັບການເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງຄະນະຜູ້ແທນຂັ້ນສູງສາທາລະນະລັດສັງຄົມນິຍົມຫວຽດນາມ. ນີ້ຖືເປັນການຢ້ຽມຢາມຕ່າງປະເທດຄັ້ງທຳອິດຂອງສະຫາຍ ເລືອງເກືອງ ປະທານປະເທດຫວຽດນາມ ພາຍຫຼັງໄດ້ຮັບຕຳແໜ່ງ ແລະ ມີຂຶ້ນໃນທ່າມກາງບັນຍາກາດຂອງບຸນປີໃໝ່ລາວ ພ.ສ. 2568. ສ່ວນປະຊາຊົນຫວຽດນາມກໍກຳລັງກະກຽມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຫວຽດນາມເປັນເອກະພາບຄົບຮອບ 50 ປີ, ໄຊຊະນະຂອງລະດູບານໃໝ່ປີ 1975 ຍັງຖືເປັນບາດກ້າວສຳຄັນໃຫ້ກອງທັບ ແລະ ປະຊາຊົນລາວຍາດໄດ້ໄຊຊະນະຢ່າງສົມບູນ, ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975. Sẵn sàng hy sinh cho nhau, thấm nhuần ການເດີນທາງມາຢ້ຽມຢາມທາງລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງສະຫາຍປະທານປະເທດ ເລືອງເກືອງ ຖືເປັນໂອກາດໃຫ້ການນຳ ແລະ ປະຊາຊົນສອງປະເທດ ໄດ້ຫວນຄືນປະຫວັດສາດຂອງນ້ຳໃຈຮ່ວມສຳພັນສູ້ຮົບແບບພິເສດລະຫວ່າງສອງຊາດ, ເວລາໃດກໍຄຽງບ່າຄຽງໄຫຼ່, ພ້ອມເສຍສະຫຼະເລືອດເນື້ອຊ່ວຍເຫຼືອຊຶ່ງກັນແລະກັນ. ຍ້ອນສິ່ງດັ່ງກ່າວ, ພາລະກິດແຫ່ງການປົກປັກຮັກສາ ແລະ ພັດທະນາປະເທດຂອງລາວ ຫຼື ຫວຽດນາມ ຍາມໃດກໍມີການປະກອບສ່ວນຢ່າງຕັ້ງໜ້າຂອງຝ່າຍໜຶ່ງສະເໝີ. ການຢ້ຽມຢາມລາວຂອງປະທານປະເທດຫວຽດນາມຄັ້ງນີ້ ແນໃສ່ເພື່ອຮັດແໜ້ນສາຍພົວພັນມິດຕະພາບລາວ-ຫວຽດນາມ ໃຫ້ກ້າວເຂົ້າສູ່ລວງເລິກ, ຮ່ວມກັນປຶກສາຫາລືທິດທາງຊຸກຍູ້ການຮ່ວມມືຮອບດ້ານ, ປະຕິບັດຂໍ້ຕົກລົງຂອງບັນດາການນຳຂັ້ນສູງໃຫ້ປາກົດຜົນເປັນຈິງ. ບົນຈິດໃຈໃໝ່ຄື ເມື່ອໄດ້ໃຫ້ຄຳໝັ້ນສັນຍາແລ້ວ, ຕ້ອງຈັດຕັ້ງປະຕິບັດໃຫ້ເກີດດອກອອກຜົນ. ສອງປະທານປະເທດໄດ້ເຂົ້າຮ່ວມການລົງນາມເອກະສານຮ່ວມມືລະຫວ່າງກະຊວງ, ຂະແໜງການ ແລະ ທ້ອງຖິ່ນຂອງສອງປະເທດເຊັ່ນ ໜັງສືເຈດຈຳນົງວ່າດ້ວຍການກໍ່ສ້າງສຳນັກງານກອງບັນຊາການທະຫານຊາຍແດນ ລະຫວ່າງກະຊວງປ້ອງກັນປະເທດລາວ ແລະ ກະຊວງປ້ອງກັນປະເທດຫວຽດນາມ ຫຼື ການມອບເງິນຊ່ວຍເຫຼືອ 3 ລ້ານໂດລາສະຫະລັດ ເພື່ອປັບປຸງກໍ່ສ້າງໂຮງໝໍຢູ່ແຂວງວຽງຈັນ. ການນຳທັງສອງປະເທດຍັງໄດ້ເຂົ້າຮ່ວມງານພົບປະແລກປ່ຽນມິດຕະພາບ ໂດຍມີນາຍ ແລະ ພົນທະຫານ, ພະນັກງານອາວຸໂສ, ຊາວໜຸ່ມ, ເຍົາວະຊົນຂອງສອງຊາດເຂົ້າຮ່ວມ. ສະຫາຍ ເລືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ພັກ, ລັດ ແລະ ປະຊາຊົນຫວຽດນາມ ຢືນຢັນຢ່າງຈະແຈ້ງວ່າ ຖ້າຫວຽດນາມມີອັນໃດ, ພວກຂ້າພະເຈົ້າຍິນດີແບ່ງປັນໃຫ້ບັນດາສະຫາຍ ແລະ ເພື່ອນມິດລາວ ດ້ວຍຄຳຂວັນທີ່ວ່າ ເຂົ້າເມັດຮັກ ຜັກເສັ້ນແບ່ງ. ສະຫາຍເລຂາທິການໃຫຍ່ ໂຕເລິມ ເວົ້າວ່າ ໃນຂະນະທີ່ຫວຽດນາມມີທະເລ, ລາວກໍມີທະເລ. ໂຄງການທ່າເຮືອວົງອ່າງ ຖືເປັນສັນຍະລັກແຫ່ງຄວາມສາມັກຄີ, ແບ່ງປັນ ແລະ ປະກອບສ່ວນໃຫ້ລາວມີເສັ້ນທາງອອກສູ່ທະເລ, ຊຸກຍູ້ການພັດທະນາເສດຖະກິດ ແລະ ສັງຄົມຂອງລາວ. ຢູ່ນັ້ນເພິ່ນໄດ້ເວົ້າວ່າ ເຖິງວ່າສະພາບການໂລກ ແລະ ພາກພື້ນຈະຜັນແປໄປແນວໃດກໍຕາມ ແລະ ຫວຽດນາມກໍຈະບໍ່ປະບໍ່ຖິ້ມລາວ. ສະແດງອອກຢູ່ບ່ອນວ່າເພິ່ນເວົ້າວ່າ ຫວຽດນາມມີອັນໃດກໍຈະຊ່ວຍເຫຼືອລາວອັນນັ້ນ. ອັນນີ້ຖືວ່າມັນສະແດງເຖິງວ່າ ຄ ຄວາມເວົ້າທີ່ວ່າ ຄືລຸງໂຮໄດ້ເວົ້າໃນມື້ກ່ອນຫັ້ນແຫຼະວ່າ ເຂົ້າເມັດຫັກ ຜັກເສັ້ນໜຶ່ງກໍຈະບິແບ່ງກັນກິນ. ແລະ ມາມື້ເຊົ້ານີ້ ເພິ່ນກໍໄດ້ຢັ້ງຢືນຄືນອີກຄວາມເວົ້າອັນເກົ່າ, ກໍຖືວ່າຂ້າພະເຈົ້າກໍມີຄວາມດີອົກດີໃຈ ເພາະວ່າເຫັນວ່າຄວາມສາມັກຄີມິດຕະພາບ ຫຼືວ່າຄວາມສາມັກຄີພິເສດສອງຊາດລາວຫວຽດນາມນີ້ ມັນຈະໝັ້ນຄົງຖນົງແກ່ນຢູ່ກັບພວກເຮົາຕະຫຼອດ. ພ້ອມກັນກ້າວສູ່ອະນາຄົດທີ່ຍືນຍົງ, ແຕ່ກໍບໍ່ລືມອະດີດທີ່ຜ່ານມາ. ການເດີນທາງຢ້ຽມຢາມລາວຂອງສະຫາຍປະທານປະເທດຫວຽດນາມ ຍັງຖືເປັນໂອກາດຈາລຶກບຸນຄຸນເຖິງຄຸນງາມຄວາມດີຂອງບັນພະບຸລຸດ ທີ່ເປັນຜູ້ວາງຮາກຖານໃຫ້ແກ່ສາຍພົວພັນພິເສດລາວຫວຽດນາມ. ເປັນໂອກາດໃຫ້ບັນດາສະຫາຍການນຳ, ອະດີດການນຳຂັ້ນສູງຂອງລາວ ໄດ້ຫວນຄືນປະຫວັດສາດແຫ່ງການຄຽງບ່າຄຽງໄຫຼ່ໃນໄລຍະທີ່ຫຍຸ້ງຍາກລຳບາກ ແລະ ເຕັມໄປດ້ວຍສິ່ງທ້າທາຍ, ກ້າວສູ່ອະນາຄົດອັນສົດໃສ, ນຳພາປະເທດໄປສູ່ຄວາມຈະເລີນຮຸ່ງເຮືອງ. ການຢ້ຽມຢາມລັດຖະກິດຄັ້ງທຳອິດຂອງສະຫາຍເຫຼືອງເກືອງໃນຄັ້ງນີ້ ໄດ້ເປັນການຢັ້ງຢືນໃຫ້ໃນທົ່ວໂລກໄດ້ຮັບຮູ້ວ່າ ເຖິງວ່າສະພາບການຂອງໂລກຈະມີການຜັນແປ ຫຼື ສັບສົນ ມີຄວາມຫຍຸ້ງຍາກພຽງໃດກໍຕາມເນາະ ແຕ່ວ່າສາຍພົວພັນມິດຕະພາບອັນຍິ່ງໃຫຍ່ ແລະກະຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວຫວຽດນາມ ທີ່ຄືຂ້າພະເຈົ້າເວົ້າມາຫັ້ນ ມີໜຶ່ງບໍ່ມີສອງນັ້ນເນາະ ຈະບໍ່ມີວັນປ່ຽນແປງ ແລະກະນັບມື້ນັບຈະໄດ້ຮັບການເພີ່ມທະວີ ຫຼືວ່າຄວາມແໜ້ນແຟ້ນຍິ່ງຂຶ້ນໄປເລື້ອຍໆ ແລະກະຈະບໍ່ມີອິດທິກຳລັງປໍລະປັກອັນໃດສາມາດມ້າງເພທຳລາຍໄດ້. ປະເພນີສູ່ຂວັນຈັດຂຶ້ນເພື່ອຕ້ອນຮັບປະມຸກລັດ ເນື່ອງໃນໂອກາດສະຫາຍປະທານປະເທດຫວຽດນາມ ເດີນທາງມາຢ້ຽມຢາມທາງລັດຖະກິດຢູ່ລາວ. ນອກຈາກສະແດງໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈກັນລະຫວ່າງການນຳຂັ້ນສູງຂອງສອງພັກສອງລັດແລ້ວ, ຍັງຖືເປັນການມອບຄວາມຮັກແພງໃຫ້ກັນຄືກັບສະຫາຍທີ່ເຄີຍຮ່ວມທຸກ, ຮ່ວມສຸກ, ຮ່ວມມ່ວນຊື່ນນຳກັນ. ເຊື່ອແນ່ວ່າ ຜົນສຳເລັດຂອງການເດີນທາງຢ້ຽມຢາມລາວໃນຄັ້ງນີ້ ໄດ້ປະກອບສ່ວນເພີ່ມພູນຄູນສ້າງສາຍພົວພັນລາວຫວຽດນາມໃຫ້ຈະເລີນຮຸ່ງເຮືອງຍິ່ງໆຂຶ້ນ ແລະ ນຳເອົາຜົນປະໂຫຍດມາສູ່ປະຊາຊົນຂອງສອງຊາດ. ທ່ານຜູ້ຊົມທີ່ເຄົາລົບ, ສະຫາຍຮອງລັດຖະມົນຕີກະຊວງການຕ່າງປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ສຳພາດກ່ຽວກັບຜົນສຳເລັດທີ່ພົ້ນເດັ່ນທີ່ສຸດໃນການຢ້ຽມຢາມລາວຄັ້ງທຳອິດຂອງສະຫາຍ ເຫຼືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສະຫາຍ ຟອງສະໝຸດ ອັນລະວັນ ຮອງລັດຖະມົນຕີກະຊວງການຕ່າງປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ຜົນສຳເລັດອັນພົ້ນເດັ່ນທີ່ສຸດໃນການຢ້ຽມຢາມລາວຄັ້ງທຳອິດຂອງປະທານປະເທດ ເຫຼືອງເກືອງ ໃນລະຫວ່າງວັນທີ 24 ຫາ 25 ເມສາ 2025 ທີ່ນະຄອນຫຼວງວຽງຈັນນັ້ນ, ສິ່ງດັ່ງກ່າວເປັນການປະຕິບັດຕາມປະເພນີທີ່ສອງຝ່າຍເຄີຍປະຕິບັດຮ່ວມກັນມາແຕ່ດົນນານແລ້ວ, ທີ່ສະແດງໃຫ້ເຫັນເຖິງການໃຫ້ຄວາມສຳຄັນ ແລະ ຈັດບຸລິມະສິດຕົ້ນຕໍຂອງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ໃນການເສີມຂະຫຍາຍສາຍພົວພັນແບບພິເສດທີ່ມີໜຶ່ງບໍ່ມີສອງໃນໂລກນີ້ຂອງສອງປະເທດ. ພ້ອມນີ້ ການຢ້ຽມຢາມຄັ້ງນີ້ມີຂຶ້ນໃນທ່າມກາງບັນຍາກາດທົ່ວພັກ, ທົ່ວລັດ ແລະ ປະຊາຊົນທັງສອງຊາດ, ສອງປະເທດ ລາວ ແລະ ຫວຽດນາມ ຮ່ວມຈັດຕັ້ງຂະບວນການຕ່າງໆ ເພື່ອຄຳນັບຮັບຕ້ອນວັນສຳຄັນຂອງສອງພັກ, ສອງລັດ ທີ່ມີຂຶ້ນໃນປີ 2025 ນີ້. ກໍເພິ່ນໄດ້ເນັ້ນໜັກເຖິງການຈັດຕັ້ງປະຕິບັດ ອັນຂໍ້ຕົກລົງ, ບັນດາຂໍ້ຕົກລົງຕ່າງໆ ທີ່ສອງພັກສອງລັດໄດ້ຕົກລົງກັນຜ່ານມານັ້ນເນາະ ເພື່ອເຮັດໃຫ້ມີການຮ່ວມມືຢ່າງມີປະສິດທິພາບ ແລະ ປະສິດທິຜົນສູງກວ່າເກົ່າ. ໃນນັ້ນອັນພົ້ນເດັ່ນກໍແມ່ນເຫັນດີໃນການສືບຕໍ່ເພີ່ມທະວີການຮ່ວມມືທາງດ້ານການເມືອງເນາະ, ສ້າງຄວາມໄວ້ເນື້ອເຊື່ອໃຈໃນລະດັບສູງເຊິ່ງກັນແລະກັນ ແລະກະໃນຂອບສອງຝ່າຍ ແລະ ຫຼາຍຝ່າຍ ໃນເວທີພາກພື້ນ ແລະ ສາກົນເນາະ, ຖືການພົວພັນຮ່ວມມືທາງດ້ານວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບເນາະ ໃຫ້ເປັນເສົາຄ້ຳຂອງການຮ່ວມມືພິເສດທີ່ເປັນມູນເຊື້ອ, ໂດຍສະເພາະແມ່ນການເຊື່ອມໂຍງພື້ນຖານເສດຖະກິດໃນຕໍ່ໜ້າ ຜ່ານບັນດາໂຄງການຮ່ວມມືທີ່ມີລັກສະນະຍຸດທະສາດຂອງສອງປະເທດ ໃຫ້ປາກົດຜົນເປັນຈິງເນາະ. ໃນນັ້ນກໍແມ່ນໂຄງການເສັ້ນທາງ ດ່ວນວຽງຈັນ-ຮ່າໂນ້ຍ ແລ້ວກະໂຄງການເສັ້ນທາງລົດໄຟ ແລະ ໂຄງການອື່ນໆ. ສອງປະທານປະເທດກໍໄດ້ເປັນສັກຂີພິຍານຮ່ວມລົງນາມສາມເອກະສານເນາະ ແລ້ວກະມອບຮັບໜຶ່ງເອກະສານພິເສດເນາະ ເປັນຂອງຂວັນລາງວັນອັນພິເສດ ແມ່ນເທື່ອນີ້ເນາະ ປະທານປະເທດເລືອງເກືອງ ເພິ່ນໄດ້ປະກາດການຊ່ວຍເຫຼືອເປັນມູນຄ່າເງິນ 3 ລ້ານໂດລາ ໃຫ້ແກ່ການສ້າງໂຮງໝໍຢູ່ແຂວງວຽງຈັນເນາະ ເພື່ອແນໃສ່ຊ່ວຍເຫຼືອ ສປປ ລາວ ພວກເຮົາໃນການປັບປຸງ ແລະ ກະຍົກສູງຄຸນນະພາບໃນການປິ່ນປົວສຸຂະພາບໃຫ້ແກ່ປະຊາຊົນລາວຢູ່ແຂວງດັ່ງກ່າວ ຢູ່ແຂວງວຽງຈັນນັ້ນເນາະ. ໃນໂອກາດນີ້ ຂ້າພະເຈົ້າກໍສຸດແຕ່ມີຄວາມ ເອີ້ນວ່າຮູ້ບຸນຄຸນ ແລ້ວກະຈະລຶກບຸນຄຸນເປັນຢ່າງສູງຕໍ່ການຊ່ວຍເຫຼືອຂອງພັກ ແລະ ລັດຖະບານ ກໍຄືປະຊາຊົນຫວຽດນາມອ້າຍນ້ອງ ທີ່ມີຕໍ່ປະຊາຊົນລາວຂອງພວກເຮົາ. ພິເສດ ສອງຝ່າຍໄດ້ຈັດພິທີການພົບປະມິດຕະພາບພາຍໃຕ້ຫົວຂໍ້ ສອງຊາດລາວຫວຽດນາມ ໄດ້ຝັງຄວາມຮັກຢູ່ໃນໃຈ ໂຮງຮາທັງແມ່ຂອງ ບໍ່ເລິກປູນປານໄດ້. ພິທີດັ່ງກ່າວໄດ້ເຕົ້າໂຮມຜູ້ເຂົ້າຮ່ວມຈາກຄົນຮຸ່ນຄົນຕ່າງໆ, ອາວຸໂສ, ຊາວໜຸ່ມ ແລະ ເຍົາວະຊົນຂອງສອງປະເທດ ປະມານ 1,300 ຄົນ ແລະ ມີການຖ່າຍທອດສົດຜ່ານສື່ມວນຊົນລາວຫວຽດນາມ ເພື່ອເປັນການສືບຕໍ່ໂຄສະນາ ແລະ ປຸກລະດົມ ແລະ ສ້າງຄວາມເຂົ້າໃຈທີ່ຖືກຕ້ອງຕໍ່ນ້ຳໃຈຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວຫວຽດນາມ. ການຢ້ຽມຢາມລັດຖະກິດຂອງສະຫາຍເລືອງເກືອງໃນຄັ້ງນີ້ ເປັນການຢັ້ງຢືນໃຫ້ທົ່ວໂລກຮັບຮູ້ວ່າ ບໍ່ວ່າສະພາບການຂອງໂລກຈະມີການຜັນແປໄປແນວໃດກໍຕາມ, ແຕ່ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກ ລະຫວ່າງລາວ ແລະ ຫວຽດນາມນັ້ນ ຈະບໍ່ມີວັນປ່ຽນແປງ, ມີແຕ່ຈະນັບມື້ນັບແໜ້ນແຟ້ນຂຶ້ນໄປເລື້ອຍໆ ແລະ ຈະບໍ່ມີອິດທິກຳລັງໃດໆສາມາດມ້າງເພທຳລາຍໄດ້. Two, three. Okay, and shake hand, Excellency. Yes. ແລ້ວກໍເປັນການຮ່ວມມືລະຫວ່າງສອງປະເທດຂອງພວກເຮົາ ລາວ ແລະ ເຈົ້າ ຫວຽດນາມເນາະ ຢ້ຽມຢາມເຊິ່ງກັນແລະກັນ ແລ້ວກໍຮ່ວມມືກັນຮອບດ້ານ. ເຈົ້າ. ວັນນີ້ພວກເຮົາມາຕໍ່ທີ່ກະຊວງໂຍທາທິການ ແລະ ຂົນສົ່ງ ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ມະຕິຄະນະບໍລິຫານງານສູນກາງພັກວ່າດ້ວຍການປັບປຸງອົງການຈັດຕັ້ງ ໃນວັນທີ 25 ເມສາ 2025 ໂດຍການເປັນປະທານຂອງທ່ານ ງາມປະສົງ ເມືອງມະນີ ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຄະນະປະຈຳພັກ, ຄະນະໜ່ວຍພັກຮາກຖານ, ສະມາຊິກພັກ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການເຜີຍແຜ່ຄັ້ງນີ້ເພື່ອເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນໄດ້ເຂົ້າໃຈກຳແໜ້ນເນື້ອໃນຂອງມະຕິດັ່ງກ່າວຢ່າງທົ່ວເຖິງ, ເລິກເຊິ່ງ, ເປັນເຈົ້າການຍົກສູງຄວາມຮັບຜິດຊອບທາງດ້ານການເມືອງໃນການປະຕິບັດມະຕິດັ່ງກ່າວໃຫ້ປາກົດຜົນເປັນຈິງ ແລະ ທັນກຳນົດເວລາທີ່ສູນກາງໄດ້ວາງອອກ. ໂອກາດນີ້ ທ່ານ ງາມປະສົງ ເມືອງມະນີ ໄດ້ເຜີຍແຜ່ເຊື່ອມຊຶມມະຕິກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເຊິ່ງໄດ້ດຳເນີນວັນທີ 24 ຫາວັນທີ 25 ກຸມພາ 2025 ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ແລະ ມະຕິຂອງຄະນະບໍລິຫານງານສູນກາງພັກວ່າດ້ວຍການປັບປຸງກົງຈັກການຈັດຕັ້ງ, ກ່ຽວກັບການປັບປຸງລັດຖະທຳມະນູນ, ການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ການສ້າງຕັ້ງອົງການປົກຄອງຕາແສງ, ການປັບປຸງກົງຈັກການຈັດຕັ້ງ ແລະ ໄດ້ຜ່ານມະຕິຂອງຄະນະບໍລິຫານງານສູນກາງພັກວ່າດ້ວຍການປັບປຸງກົງຈັກການຈັດຕັ້ງ, ເວົ້າເຖິງສະພາບລວມ, ເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົງຈັກການຈັດຕັ້ງ, ຕາມທັດສະນະຊີ້ນຳຕໍ່ການປັບປຸງກົງຈັກການຈັດຕັ້ງ, ທິດທາງຄາດໝາຍການປັບປຸງ ແລະ ມາດຕະການຈັດຕັ້ງປະຕິບັດ. ໂດຍຜ່ານມະຕິກອງປະຊຸມສະພາແຫ່ງຊາດວ່າດ້ວຍການຮັບຮອງການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ພິຈາລະນາຮັບຮອງເອົາການໂຮມເຂົ້າກະຊວງ, ອົງການລັດທຽບເທົ່າກັບກະຊວງ ຕາມຄຳສະເໜີຂອງນາຍົກລັດຖະມົນຕີ. ກອງປະຊຸມຕົກລົງຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງກະຊວງ ມອບໃຫ້ລັດຖະບານສົມທົບກັບຄະນະປັບປຸງກົງຈັກການຈັດຕັ້ງ ແລະ ພາກສ່ວນກ່ຽວຂ້ອງ ນຳພາການໂຮມກົງຈັກກະຊວງ, ອົງການ ບັນດາອົງການຈັດຕັ້ງຂອງພັກລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ, ອົງການປົກຄອງທ້ອງຖິ່ນ ໄດ້ຮັບຮູ້ ແລະ ກະຈັດຕັ້ງປະຕິບັດມະຕິສະບັບນີ້ຢ່າງເຂັ້ມງວດ, ໂດຍສຸມໃສ່ຄົ້ນຄວ້າ, ເລືອກເຟ້ນ, ຊັບຊ້ອນ, ຈັດວາງພະນັກງານລັດຖະກອນຄືນໃໝ່ຢ່າງຮັດກຸມ ແລະ ເປັນລະບົບ, ຈັດສັນງົບປະມານເພື່ອຮັບໃຊ້ວຽກງານດັ່ງກ່າວຕາມລະບຽບ ແລະ ເອົາໃຈໃສ່ນຳພາການສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານລັດຖະກອນມີຄວາມຮັບຮູ້ເຂົ້າໃຈ ແລະ ພ້ອມກັນຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດຕາມແຜນການທີ່ວາງໄວ້. ມາເບິ່ງທີ່ຂ່າວກ່ຽວກັບການເປີດໂຄງການສ້າງຄວາມເຂັ້ມແຂງໃນການຫຼຸດຜ່ອນຄວາມທຸກຍາກຂອງຊຸມຊົນ ໂດຍການຮ່ວມມືຈາກທັງຫຼາຍພາກສ່ວນ ເພື່ອເປັນການລົບລ້າງພະຍາດໃບໄມ້ໃນເລືອດ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍໄດ້ຮັບການຊ່ວຍເຫຼືອຈາກສາທາລະນະລັດ ປະຊາຊົນຈີນ ແລະ ສະວິດເຊີແລນ ດ້ວຍມູນຄ່າແມ່ນ 1.18 ລ້ານໂດລາສະຫະລັດ, ໄລຍະເວລາຂອງການຈັດຕັ້ງປະຕິບັດແມ່ນ 2 ປີ. ອົງການອະນາໄມໂລກປະຈຳລາວ ແລະ ກະຊວງສາທາລະນະສຸກ ໄດ້ມີການເປີດໂຄງການສ້າງຄວາມເຂັ້ມແຂງ ທັງຫຼຸດຜ່ອນຄວາມທຸກຍາກຂອງຊຸມຊົນ ໂດຍການຮ່ວມມືຈາກຫຼາຍພາກສ່ວນ ເພື່ອເປັນການລົບລ້າງພະຍາດໃບໄມ້ໃນເລືອດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍການເຂົ້າຮ່ວມຂອງ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ, ຜູ້ຕາງໜ້າອົງການເພື່ອການພັດທະນາ ແລະ ການຮ່ວມມືສະວິດເຊີແລນ ປະຈຳພາກພື້ນແມ່ນ້ຳຂອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເປີດໂຄງການສ້າງຄວາມເຂັ້ມແຂງ ທັງຫຼຸດຜ່ອນຄວາມທຸກຍາກຂອງຊຸມຊົນ ໂດຍການຮ່ວມມືຈາກຫຼາຍພາກສ່ວນ ເພື່ອເປັນການລົບລ້າງພະຍາດໃບໄມ້ໃນເລືອດ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ ພະຍາດໃບໄມ້ໃນເລືອດ ຖືເປັນພະຍາດອີກອັນໜຶ່ງທີ່ເປັນບັນຫາຂອງສຸຂະພາບທີ່ແກ່ຍາວມາເປັນເວລາຫຼາຍປີແລ້ວ. ຜ່ານມາ, ຂະແໜງສາທາລະນະສຸກກໍໄດ້ສຸມໃສ່ເພື່ອເປັນການຫຼຸດຜ່ອນການຮັບເຊື້ອພະຍາດໃບໄມ້ໃນເລືອດ ແລະ ກ້າວໄປສູ່ການລົບລ້າງພະຍາດດັ່ງກ່າວນີ້. ແຕ່ພະຍາດດັ່ງກ່າວກໍຍັງສົ່ງຜົນກະທົບຕໍ່ປະຊາຊົນຫຼາຍພັນຄົນ, ໂດຍສະເພາະກໍແມ່ນເດັກນ້ອຍ. ດັ່ງນັ້ນ, ການຮ່ວມມື ແລະ ການຊ່ວຍເຫຼືອໃນຄັ້ງນີ້ ຈະເພີ່ມຂີດຄວາມສາມາດ ແລະ ຊ່ວຍໃຫ້ເຮົາຈັດຕັ້ງປະຕິບັດມາດຕະການຄວບຄຸມພະຍາດດັ່ງກ່າວນີ້ໃຫ້ກ້າວໄປເຖິງການລົບລ້າງໄດ້. ພະຍາດໃບໄມ້ໃນເລືອດເປັນພະຍາດທີ່ມີຫອຍເປັນຕົວກາງຂອງການສົ່ງເຊື້ອ ອາໄສຢູ່ໃນນ້ຳ. ພະຍາດໃບໄມ້ໃນເລືອດສົ່ງຜົນກະທົບຕໍ່ຄົນເກືອບ 240 ລ້ານຄົນໃນທົ່ວໂລກ ແລະ ພະຍາດດັ່ງກ່າວນີ້ຍັງຄົງເປັນບັນຫາທາງດ້ານສາທາລະນະສຸກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສົ່ງຜົນກະທົບຕໍ່ປະຊາຊົນ 120,000 ຄົນທີ່ອາໄສຢູ່ 202 ບ້ານ ໃນເມືອງໂຂງ ແລະ ເມືອງມຸນລະປະໂມກ ແຂວງຈຳປາສັກ. ໃນນັ້ນ, ເດັກທີ່ຢູ່ໃນເກນອາຍຸເຂົ້າຮຽນ ຖືເປັນກຸ່ມທີ່ມີຄວາມສ່ຽງສູງເປັນພິເສດ. ພະຍາດດັ່ງກ່າວນີ້ ຖ້າຫາກວ່າບໍ່ໄດ້ຮັບການປິ່ນປົວ ອາດຈະພາເຮັດໃຫ້ເກີດມີອາການເຈັບທ້ອງ, ຕັບໃຫຍ່, ຖ່າຍອອກເລືອດ, ລຸລູກ, ເປັນໝັນ ຫຼື ເປັນມະເຮັງພົກຍ່ຽວ. ສຳລັບງົບປະມານແມ່ນມີຈຳນວນ 680,000 ໂດລາສະຫະລັດ ຈາກກອງທຶນພັດທະນາສາກົນ ແລະ ການຮ່ວມມືພາກໃຕ້ຂອງສາທາລະນະລັດປະຊາຊົນຈີນ, ອົງການເພື່ອການພັດທະນາ ແລະ ການຮ່ວມມືຂອງປະເທດສະວິດເຊີແລນ ຈຳນວນ 500,000 ກວ່າໂດລາສະຫະລັດ ເພື່ອທີ່ຈະນຳໃຊ້ເຂົ້າໃນຫຼາຍໆກິດຈະກຳທີ່ມີຈຸດປະສົງໃນການຕັດວົງຈອນການສົ່ງເຊື້ອຂອງພະຍາດ ເພື່ອກ້າວໄປສູ່ການບໍ່ມີກໍລະນີຂອງການຕິດເຊື້ອໃນຄົນ, ສັດ ແລະ ຫອຍ. ການຈັດຕັ້ງປະຕິບັດກິດຈະກຳ ເຊັ່ນ ປັບປຸງ ແລະ ຈັດຕັ້ງປະຕິບັດແຜນປະຕິບັດງານໃນການລົບລ້າງພະຍາດໃບໄມ້ໃນເລືອດ ແຕ່ປີ 2025 ເຖິງ 2035. ການລົບລ້າງພະຍາດໃບໄມ້ໃນເລືອດ ແມ່ນຈະຈັດຕັ້ງປະຕິບັດຮ່ວມກັນກັບປະເທດ ເຊັ່ນ ປະເທດກຳປູເຈຍ ບ່ອນທີ່ມີຊາຍແດນທີ່ມີການຕິດເຊື້ອຮ່ວມກັນ. ບັນດາກິດຈະກຳຈະຈັດຕັ້ງປະຕິບັດກໍຄື ເຊັ່ນ ການເຝົ້າລະວັງພະຍາດ, ການຢາຍຢາປິ່ນປົວທົ່ວປວງຊົນ, ການປັບປຸງນ້ຳ ແລະ ສຸຂາພິບານ. ບັນດາຂໍ້ມູນ ແລະ ປະສົບການຈາກການຈັດຕັ້ງປະຕິບັດ ແມ່ນຈະໄດ້ມີການແລກປ່ຽນກັນຢ່າງເປັນປະຈຳ. ພິທີເປີດໂຄງການສ້າງຄວາມເຂັ້ມແຂງ ທັງຫຼຸດຜ່ອນຄວາມທຸກຍາກຂອງຊຸມຊົນ ໂດຍການຮ່ວມມືຈາກຫຼາຍພາກສ່ວນ ເພື່ອເປັນການລົບລ້າງພະຍາດໃບໄມ້ໃນເລືອດ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີຂຶ້ນໃນມື້ວັນທີ 28 ເມສາ 2025 ນີ້ ທີ່ນະຄອນຫຼວງວຽງຈັນ. ໃບໄມ້ໃນເລືອດ ໃບໄມ້ໃນຕັບເນາະ ຖືວ່າອັນຕະລາຍສົມຄວນ. ເຈົ້າ, ພະຍາດນີ້ແມ່ນຫຼັກໆເລີຍ ຄືດັ່ງຂໍ້ມູນເພິ່ນກໍບອກແລ້ວວ່າ ພະຍາດນີ້ແມ່ນມີຫອຍເປັນພາຫະນະເພື່ອ ນ້ຳນີ້ແຫຼະເນາະ. ແມ່ນລະ ມາທາງນ້ຳ. ເຂດພາກໃຕ້ພວກເຮົາ ເມື່ອກີ້ເພິ່ນລາຍງານຢູ່ເມືອງໂຂງ ແມ່ນ ຕິດກັບກຳປູເຈຍ. ແມ່ນລະ ຕ້ອງເບິ່ງອີກ ເພາະວ່າບາງທີໃນເຂດຊຸມຊົນອາດຈະມັກບໍລິໂພກຫອຍ ອາດຈະບໍ່ສຸກບໍ່ ຫຼືວ່າເວລາທີ່ເຮົາລົງໄປໃນນ້ຳນີ້ ທ່ານໝໍກໍບອກວ່າ ຄັນຖ້າວ່າເຂດໃດທີ່ມີຫອຍໂຕນີ້ເປັນພາຫະນຳເຊື້ອນີ້ ກໍຈະສ່ຽງຫຼາຍເດ້. ເຈົ້າ. ຈາກສອງພະຍາດນັ້ນ ພວກເຮົາມາຕໍ່ມາລາເຣຍບາດນີ້. ເມື່ອກີ້ນີ້ເພິ່ນກະໄດ້ມີການຍ່າງເພື່ອສຸຂະພາບ ເຈົ້າ ເພື່ອສະເຫຼີມສະຫຼອງວັນມາລາເຣຍ 25 ເມສາເນາະ, ເຊິ່ງພວກເຮົາມີບັນຍາກາດມານຳສະເໜີ. ເຊິ່ງຄຳຂວັນຂອງເພິ່ນປີນີ້ເພິ່ນວ່າ ຍຸຕິການສົ່ງເຊື້ອມາລາເຣຍ ໂດຍພວກເຮົາທຸກຄົນຮ່ວມມືກັນລົງທຶນຄືນໃໝ່, ໃຊ້ນະວັດຕະກຳໃໝ່ ແລະ ລິເລີ່ມໃໝ່. ຂະບວນຍ່າງເພື່ອສຸຂະພາບສະເຫຼີມສະຫຼອງວັນມາລາເຣຍໂລກ 25 ເມສາ 2025 ໃຫ້ກຽດເຂົ້າຮ່ວມໂດຍ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ມີຕາງໜ້າອົງການອະນາໄມໂລກປະຈຳລາວ, ບັນດາຄູ່ຮ່ວມງານພາຍໃນ ແລະ ສາກົນ, ພ້ອມສະມາຊິກສາມອົງການຈັດຕັ້ງມະຫາຊົນ ແລະ ພາກສ່ວນອື່ນໆທີ່ກ່ຽວຂ້ອງເຂົ້າຮ່ວມ. ເພື່ອສະແດງອອກເຖິງຄວາມພະຍາຍາມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຄວບຄຸມ ແລະ ກຳຈັດພະຍາດໄຂ້ມາລາເຣຍ ໂດຍຜ່ານກິດຈະກຳຂະບວນຍ່າງສາມັກຄີ ໂດຍການມີສ່ວນຮ່ວມ ແລະ ສະໜັບສະໜູນຈາກການນຳ, ພະນັກງານສາທາລະນະສຸກ, ຄູ່ຮ່ວມພັດທະນາ, ພາກສ່ວນຕ່າງໆທີ່ກ່ຽວຂ້ອງ, ລວມທັງອົງການຈັດຕັ້ງທາງສັງຄົມ. ກິດຈະກຳດຳເນີນພາຍໃຕ້ຄຳຂວັນ ຍຸຕິການສົ່ງເຊື້ອມາລາເຣຍ ໂດຍພວກເຮົາທຸກຄົນລົງທຶນຄືນໃໝ່, ນຳໃຊ້ນະວັດຕະກຳແບບໃໝ່ ແລະ ລິເລີ່ມໃໝ່ຢ່າງຕັ້ງໜ້າ ແລະ ເພື່ອເຜີຍແຜ່ຂໍ້ມູນຂ່າວສານ, ຄວາມຮູ້ກ່ຽວກັບການບໍລິການ ແລະ ການປ້ອງກັນພະຍາດດັ່ງກ່າວ ໃຫ້ແກ່ຄະນະນຳພາວິຊາການ ແລະ ຊຸມຊົນ. ງານມື້ນີ້ແມ່ນອອກກຳລັງກາຍ ເພື່ອຊິເຮັດແນວໃດພວກເຮົາຊິຮ່ວມໄມ້ຮ່ວມມືກັນ, ຄູ່ຮ່ວມພັດທະນາ, ອົງການຈັດຕັ້ງຕ່າງໆ ທີ່ຮ່ວມກັນໃນການປະຕິບັດແຜນລົບລ້າງມາລາເຣຍ. ຄາດວ່າ 2030 ນີ້ ພວກເຮົາຈະສາມາດບັນລຸເປົ້າໝາຍລົບລ້າງມາລາເຣຍອອກຈາກປະເທດຂອງພວກເຮົາ. ຊຶ່ງວ່າມາຮອດປັດຈຸບັນນີ້ ຄວາມຄືບໜ້າໃນການລົບລ້າງມາລາເຣຍ ພວກເຮົາຖືວ່າມີຜົນສຳເລັດສູງ, ເປັນຕົ້ນພວກເຮົາສາມາດຫຼຸດຜ່ອນການຕິດເຊື້ອຢູ່ໃນ 10 ປີຜ່ານມານີ້ໄດ້ເຖິງ 90% ແລະ ກໍປັດຈຸບັນນີ້ບໍ່ມີຜູ້ເສຍຊີວິດຈາກການຕິດເຊື້ອດັ່ງກ່າວ. ເພື່ອກ້າວໄປເຖິງການລົບລ້າງມາລາເຣຍ ພວກເຮົາກໍມີຫຼາຍສິ່ງທ້າທາຍ ເປັນຕົ້ນແມ່ນເວົ້າເລື່ອງເຊື້ອພະຍາດທີ່ຕ້ານຕໍ່ຢາ ແລ້ວກໍການຢູ່ກະແຈກກະຈາຍຂອງປະຊາຊົນ ແລ້ວກໍການເຄື່ອນຍ້າຍຂອງແຮງງານຈາກຕ່າງປະເທດ ກໍຄືພາຍໃນປະເທດຂອງພວກເຮົາ ເຮັດໃຫ້ການຕິດຕາມຜູ້ຕິດເຊື້ອເຂົ້າມາກິນຢາປິ່ນປົວຍັງບໍ່ທັນໄດ້ດີເທົ່າທີ່ຄວນ. ຈະລົບລ້າງພະຍາດມາລາເຣຍ ພວກເຮົາຮຽກຮ້ອງໃຫ້ແກ່ປະຊາຊົນ ຫຼືວ່າຊຸມຊົນທີ່ຢູ່ໃນເຂດທີ່ມີການຕິດເຊື້ອຫັ້ນ ໃຫ້ພ້ອມກັນປ້ອງກັນ ເອົາໃຈໃສ່ປະຕິບັດມາດຕະການທີ່ທາງກະຊວງສາທາລະນະສຸກວາງອອກ ກໍຄືເວລານອນກໍຕ້ອງນອນໃນມຸ້ງ, ເວລາໄປປ່າກໍໃສ່ເສື້ອແຂນຍາວ ຫຼືວ່າໃສ່ຢາໄລ່ຍຸງເນາະ ເພື່ອຊິປ້ອງກັນຕົວເອງບໍ່ໃຫ້ຍຸງກັດຫັ້ນເນາະ. ໄລຍະ 10 ປີຜ່ານມານີ້ ນັບແຕ່ປີ 2015 ເຖິງ 2024 ການຕິດເຊື້ອສະສົມຫຼຸດລົງແບບກ້າວກະໂດດ ເຫຼືອພຽງປະມານ 93,000 ຄົນ. ເດັ່ນກວ່າໝູ່ໃນປີ 2024 ການຕິດເຊື້ອ ແລະ ເຈັບປ່ວຍຍ້ອນໄຂ້ມາລາເຣຍຂອງປະຊາຊົນລາວມີພຽງ 312 ຄົນເທົ່ານັ້ນ ແລະ ບໍ່ມີການເສຍຊີວິດຍ້ອນພະຍາດນີ້ນັບແຕ່ 2019 ມາຮອດປັດຈຸບັນ. ສຳລັບກະຊວງສາທາລະນະສຸກ, ພະຍາດໄຂ້ມາລາເຣຍຖືກຍົກລະດັບໃຫ້ເປັນໜຶ່ງໃນບັນດາພະຍາດເຝົ້າລະວັງແຫ່ງຊາດ, ປະຕິບັດໂດຍທຸກແຂວງໃນຂອບເຂດທົ່ວປະເທດ, ພຽງແຕ່ຄົ້ນພົບໜຶ່ງກໍລະນີເຈັບຕິດເຊື້ອ ຈະດຳເນີນການໂຕ້ຕອບທັນທີຕາມເງື່ອນໄຂ ແລະ ຫຼັກການວິຊາການ. ການປະຕິບັດເຊັ່ນນີ້ກໍເພື່ອກຳຈັດຮັດແຄບການສົ່ງເຊື້ອໃຫ້ຢູ່ໃນວົງແຄບ ແລະ ຈູ່ໂຈມແຫຼ່ງສົ່ງເຊື້ອໃຫ້ດັບສູນ. ພວກເຮົາບໍ່ສາມາດບັນລຸເປົ້າໝາຍກຳຈັດພະຍາດນີ້ໄດ້ ຖ້າຂາດການຮ່ວມມືຂອງທຸກກົມກອງ, ໜ່ວຍງານ, ລວມເຖິງການນຳທ້ອງຖິ່ນ ແລະ ປະຊາຊົນທີ່ສະດຸ້ງຕົວໄວ ແລະ ຮ່ວມໃຈກັນຕີຖອຍພະຍາດດັ່ງກ່າວ ແລະ ສາມາດເວົ້າໄດ້ວ່າປະເທດເຮົາມາຮອດໂຄ້ງສຸດທ້າຍເພື່ອກ້າວສູ່ຫຼັກໄຊໃນການກຳຈັດພະຍາດໄຂ້ມາລາເຣຍ. ມາຕໍ່ທີ່ກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດງານສະເຫຼີມສະຫຼອງວັນຊັບສິນທາງປັນຍາໂລກ ປະຈຳປີ 2025 ເຊິ່ງຈັດຂຶ້ນວັນທີ 26 ເມສາຜ່ານມາ. ງານສະເຫຼີມສະຫຼອງວັນຊັບສິນທາງປັນຍາໂລກ ປະຈຳປີ 2025 ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານນາງ ຈັນສຸກ ແສງພະຈັນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຜູ້ຊີ້ນຳກົມຊັບສິນທາງປັນຍາ, ມີທ່ານຮອງປະທານອົງການຮ່ວມມືສາກົນຂອງສາທາລະນະລັດເກົາຫຼີ ຫຼື ກອຍກາ, ຜູ້ປະກອບການ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ງານສະເຫຼີມສະຫຼອງຄັ້ງນີ້ ຈັດກິດຈະກຳທີ່ສົນທະນາຫົວຂໍ້ ສິດຂອງສິນລະປິນຕໍ່ຜົນງານເພງ, ການນຳສະເໜີກ່ຽວກັບການສ້າງຕັ້ງອົງການລິຂະສິດລວມໝູ່ ແລະ ຊົມການສະແດງສິລະປະທີ່ຕິດພັນກັບຫົວຂໍ້ຂອງງານຄັ້ງນີ້. ບັນດາກິດຈະກຳຕ່າງໆ ແມ່ນເພື່ອເຜີຍແຜ່ວຽກງານຊັບສິນທາງປັນຍາໃຫ້ແກ່ສາທາລະນະຊົນ, ໂດຍສະເພາະບັນດານັກປະພັນສິລະປິນຂອງລາວ ເພື່ອໃຫ້ເຫັນເຖິງຄວາມສຳຄັນຂອງການນຳໃຊ້ຊັບສິນທາງປັນຍາ ໃນການປົກປ້ອງຜົນປະໂຫຍດລິຂະສິດ ແລະ ການສ້າງມູນຄ່າທາງເສດຖະກິດໃຫ້ແກ່ຜົນງານຜູ້ປະດິດຄິດແຕ່ງ. ສະນັ້ນ, ຜູ້ທີ່ເຂົ້າຮ່ວມພາຍໃນງານຈະໄດ້ຮັບຮູ້ຄວາມເຂົ້າໃຈໃນເວທີສົນທະນາກ່ຽວກັບຊັບສິນທາງປັນຍາ, ດ້ານວຽກງານລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດຕໍ່ຜົນງານທາງດ້ານດົນຕີ, ເພື່ອກ້າວໄປເຖິງການກະກຽມສ້າງຕັ້ງອົງກອນລິຂະສິດແບບລວມໝູ່ຂອງປະເທດລາວ. ງານສະເຫຼີມສະຫຼອງວັນຊັບສິນທາງປັນຍາໂລກ 26 ເມສາ ປະຈຳປີ 2025 ນີ້ ຈັດຂຶ້ນພາຍໃຕ້ຄຳຂວັນທີ່ວ່າ ຊັບສິນທາງປັນຍາ ແລະ ດົນຕີ ເພີດເພີນໄປກັບຈັງຫວະຂອງຊັບສິນທາງປັນຍາ. ໂອກາດນີ້ ທ່ານນາງ ຈັນສຸກ ແສງພະຈັນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວວ່າ ນັບຕັ້ງແຕ່ປະເທດລາວໄດ້ເຂົ້າເປັນສະມາຊິກອົງການຊັບສິນທາງປັນຍາໂລກ ເລີ່ມແຕ່ປີ 1995 ເປັນຕົ້ນມາ, ໃນປີ 2025 ປະເທດລາວໄດ້ພ້ອມກັບບັນດາປະເທດສະມາຊິກອົງການຊັບສິນທາງປັນຍາໂລກ ພ້ອມກັນຈັດງານສະເຫຼີມສະຫຼອງວັນດັ່ງກ່າວຂຶ້ນ. ເຊິ່ງງານສະເຫຼີມສະຫຼອງວັນຊັບສິນທາງປັນຍາໂລກຄັ້ງນີ້ ແມ່ນເພື່ອສ້າງຈິດສຳນຶກໃຫ້ແກ່ສັງຄົມເຂົ້າໃຈພາລະບົດບາດ ແລະ ຄວາມສຳຄັນຂອງວຽກງານຊັບສິນທາງປັນຍາ ຕໍ່ການພັດທະນາເສດຖະກິດສັງຄົມ. ພ້ອມນັ້ນຍັງເປັນການສະແດງຄວາມເຄົາລົບ ແລະ ຍ້ອງຍໍສັນລະເສີນຕໍ່ຜົນງານ ແລະ ພູມປັນຍາຂອງບັນດານັກຄົ້ນຄວ້າ, ນັກປະດິດສ້າງ ແລະ ນັກປະດິດຄິດແຕ່ງ ເພື່ອຊຸກຍູ້ສົ່ງເສີມການພັດທະນາຂອງມວນມະນຸດ, ການຄົ້ນຄວ້າພັດທະນາ ແລະ ການຖ່າຍທອດເຕັກໂນໂລຊີຈາກປະເທດທີ່ພັດທະນາແລ້ວ ໄປສູ່ບັນດາປະເທດທີ່ກຳລັງພັດທະນາຕື່ມອີກ. ຈາກວຽກງານທາງດ້ານຊັບສິນທາງປັນຍາ, ບັດນີ້ມາເບິ່ງກ່ຽວກັບວຽກງານການແຂ່ງຂັນສີມືແຮງງານ. ເຈົ້າ. ປີນີ້ເພິ່ນມີການຄັດເລືອກເອົາທັງໝົດແມ່ນຫ້າສາຂາດ້ວຍກັນ. ໃນການແຂ່ງຂັນຄັ້ງນີ້ເນາະ, ສຳລັບການແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 4 ທັງນີ້ກໍເພື່ອເປັນການຊຸກຍູ້ ແລະ ກໍສົ່ງເສີມບັນດາຊາວໜຸ່ມໃຫ້ມີການຝຶກວິຊາຊີບ ແລະ ພັດທະນາສີມືແຮງງານໃຫ້ຫຼາຍຂຶ້ນ. ງານແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 4 ໄດ້ມີຂຶ້ນຢ່າງເປັນທາງການຢູ່ທີ່ສູນການຮ່ວມມື ແລະ ຝຶກອົບຮົມໃນມື້ວັນທີ 28 ເມສາ 2025 ນີ້, ໂດຍຈະມີການແຂ່ງຂັນໄປຈົນເຖິງວັນທີ 30 ເມສາ 2025 ໃນຫ້າສາຂາຊ່າງທີ່ມາຈາກສະຖານພັດທະນາສີມືແຮງງານ, ສະຖານອາຊີວະສຶກສາ ຈາກທັງສູນກາງ ແລະ ທ້ອງຖິ່ນໃນທົ່ວປະເທດທີ່ເຂົ້າຮ່ວມ, ເຊັ່ນວ່າ ສາຂາວິຊາເວັບເທັກໂນໂລຊີ, ສາຂາວິຊາການຕິດຕັ້ງໄຟຟ້າ, ສາຂາວິຊາປຸງແຕ່ງອາຫານ, ສາຂາວິຊາກຣາຟິກດີໄຊ, ສາຂາວິຊາໄມ້ເຄື່ອງເຮືອນ. ໂດຍການໃຫ້ກຽດເປັນປະທານກ່າວເປີດງານຂອງທ່ານ ພົງໄຊສັກ ອິນທາລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ປະທານຄະນະກຳມະການຈັດຕັ້ງການແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 4 ໂດຍທ່ານໄດ້ກ່າວວ່າ ການແຂ່ງຂັນສີມືແຮງງານແຫ່ງຊາດນີ້ແມ່ນມີຄວາມໝາຍສຳຄັນ ແລະ ກໍມີຄວາມຈຳເປັນຕໍ່ກັບການພັດທະນາສີມືແຮງງານ ເພື່ອສ້າງແຮງງານລາວໃຫ້ເປັນແຮງງານທີ່ມີສີມືໄດ້ມາດຕະຖານ, ຕອບສະໜອງຕາມຄວາມຕ້ອງການຂອງຕະຫຼາດແຮງງານ ແລະ ແຜນພັດທະນາເສດຖະກິດສັງຄົມ, ສາມາດເຊື່ອມໂຍງກັບພາກພື້ນ, ເປັນການຊຸກຍູ້ສົ່ງເສີມໃຫ້ຫົວໜ່ວຍທຸລະກິດໄດ້ມີການປະກອບສ່ວນເຂົ້າໃນວຽກງານຂອງການພັດທະນາສີມືແຮງງານ ໃຫ້ມີຂະບວນການທີ່ກວ້າງຂວາງ, ສົ່ງເສີມ ແລະ ຍົກລະດັບມາດຕະຖານສີມືແຮງງານ, ພ້ອມທັງເປັນການເປີດໂອກາດໃຫ້ກັບບັນດາຊາວໜຸ່ມໄວໜຸ່ມໄດ້ເຂົ້າຝຶກອົບຮົມ, ນັກຮຽນວິຊາຊີບໄດ້ສະແດງເຖິງຄວາມຮູ້ຄວາມສາມາດ, ທັງເປັນການຊຸກຍູ້ສົ່ງເສີມໃຫ້ກັບບັນດາຊາວໜຸ່ມເຫັນໄດ້ເຖິງຄວາມສຳຄັນໃນການຝຶກວິຊາຊີບ, ລວມໄປເຖິງການພັດທະນາສີມືແຮງງານໃຫ້ນັບມື້ນັບຫຼາຍຂຶ້ນ. ການແຂ່ງຂັນສີມືແຮງງານໃນຄັ້ງນີ້ແມ່ນເປັນການຄັດເລືອກເອົານັກແຂ່ງຂັນທີ່ມີສີມືແຮງງານ, ທີ່ມີສີມືທາງດ້ານແຮງງານນີ້ແບບດີເລີດເລີຍ. ເຈົ້າ. ເຊິ່ງຕາງໜ້າໃຫ້ແກ່ທີມລາວເຮົາເຂົ້າຮ່ວມໃນການແຂ່ງຂັນສີມືແຮງງານອາຊຽນຄັ້ງທີ 14 ທີ່ປະເທດຟີລິບປິນໃນທ້າຍເດືອນສິງຫາຂອງປີນີ້. ເຊິ່ງການແຂ່ງຂັນສີມືແຮງງານນີ້ເປັນວຽກງານໜຶ່ງຂອງການສົ່ງເສີມການພັດທະນາສີມືແຮງງານໃຫ້ກ້າວໄປສູ່ມາດຕະຖານຂອງພາກພື້ນ, ເປັນການກະຕຸ້ນການພັດທະນາທ່າແຮງ, ລວມໄປເຖິງຄວາມສາມາດຂອງແຮງງານ ອັນນຳໄປສູ່ການສ້າງມູນຄ່າເພີ່ມທາງດ້ານເສດຖະກິດ ແລະ ການແຂ່ງຂັນຂອງປະເທດບົນເວທີຂອງພາກພື້ນ ແລະ ສາກົນ. ບັນດາສາຂາທີ່ເພິ່ນຄັດມານີ້ກໍລ້ວນແລ້ວແຕ່ວ່າກຳລັງມີຊື່ສຽງ ແລ້ວກໍ ເຈົ້າ ໂດ່ງດັງໃນຍຸກປັດຈຸບັນນີ້ເດ້. ແມ່ນລະ ວ່າເນັ້ນເລີຍວ່າມັນເຂົ້າກັບຍຸກປັດຈຸບັນ. ເຈົ້າ. ເພາະແລ້ວອາຊຽນເພິ່ນກໍຊິຕັ້ງປະເດັນນີ້ຂຶ້ນມາ ຫົວຂໍ້ວິຊານີ້ຂຶ້ນມາ ເຈົ້າ ເພື່ອຊິງແຊມລະດັບອາຊຽນຕໍ່ໄປ. ຕ້ອງມາຕິດຕາມນຳກັນໃນເດືອນສິງຫານີ້. ເຈົ້າ. ເອົາ ວັນນີ້ພວກເຮົາໄປຕໍ່ທີ່ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສະມາຄົມຄົນລາວແຕ້ຈິວ 6 ເຊິ່ງເປັນຊຸດທີ 6 ເນາະ ພ້ອມທັງເປີດຫ້ອງການສະມາຄົມດັ່ງກ່າວ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ເມສາ 2025 ທີ່ຫ້ອງການສະມາຄົມຄົນລາວແຕ້ຈິວ ພາຍໃຕ້ການເປັນປະທານຂອງທ່ານ ເລັ່ງ ສະຫວັນວາລີ ປະທານສະມາຄົມຄົນລາວແຕ້ຈິວ, ເປັນກຽດເຂົ້າຮ່ວມຂອງທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ, ມີທ່ານ ບູລະພາ ສັນຕິຄົງຄາ ປະທານສະມາຄົມຈີນນະຄອນຫຼວງວຽງຈັນ, ມີບັນດາຜູ້ຕາງໜ້າຈາກສະພາການຄ້າຈີນແຂວງຕ່າງໆ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍຊາວລາວເຊື້ອສາຍຈີນ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ເລັ່ງ ສະຫວັນວາລີ ກ່າວວ່າ ກອງປະຊຸມຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ແລະ ໄດ້ເປີດຂຶ້ນໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 64 ປີ. ຈຸດປະສົງໃນການຈັດກອງປະຊຸມຄັ້ງນີ້ ກໍເພື່ອເປັນການເຕົ້າໂຮມຄວາມສາມັກຄີພີ່ນ້ອງຊາວລາວເຊື້ອສາຍຈີນແຕ້ຈິວ ທີ່ດຳລົງຊີວິດໃນ ສປປ ລາວ ໄດ້ມີການແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນ ໃນດ້ານເສດຖະກິດ, ການຄ້າ, ການລົງທຶນ ແລະ ອື່ນໆ ທີ່ເຫັນວ່າມີຄວາມສົນໃຈ ແລະ ໃນຕອນທ້າຍກອງປະຊຸມ ຜູ້ເຂົ້າຮ່ວມໄດ້ຮັບຟັງຄຳຄິດຄຳເຫັນຈາກທ່ານນາງ ຟາງ ຫົງ ເພື່ອເປັນທິດໃຫ້ແກ່ສະມາຄົມຄົນລາວແຕ້ຈິວ ກໍຄືຊາວລາວເຊື້ອສາຍຈີນທີ່ດຳລົງຊີວິດຢູ່ ສປປ ລາວ. ຈາກນັ້ນ, ທ່ານທູດ ແລະ ປະທານສະມາຄົມຄົນລາວແຕ້ຈິວ ພ້ອມຄະນະ ໄດ້ຮ່ວມກັນເປີດປ້າຍຫ້ອງການສະມາຄົມຄົນລາວແຕ້ຈິວຫຼັງໃໝ່, ເຊິ່ງໄດ້ຍ້າຍມາຈາກສະຖານທີ່ເກົ່າ ບ້ານອາມອນ ມາສະຖານທີ່ໃໝ່ ບ້ານໜອງໜ່ຽງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ສ່ວນທາງດ້ານສະຖານທູດມາເລເຊຍປະຈຳລາວ ເພິ່ນກໍໄດ້ມີການຈັດພິທີປ່ອຍຂະບວນລົດຂັບເຄື່ອນອາຊຽນ 2025 ເພື່ອເປັນການສືບຕໍ່ໄປປະເທດກຳປູເຈຍ, ເຊິ່ງແມ່ນໜຶ່ງໃນເກົ້າປະເທດທີ່ໄດ້ມີການກຳນົດໄວ້ໃນຂະບວນລົດແລ່ນຜ່ານ. ເຂົ້າຮ່ວມພິທີດັ່ງກ່າວມີທ່ານ ແອດີ ເອຍວານ ມານມຸດ ເອກອັກຄະລັດຖະທູດມາເລເຊຍປະຈຳລາວ ພ້ອມພາກສ່ວນທີ່ກ່ຽວຂ້ອງ. ງານມະໂຫລານຂັບເຄື່ອນອາຊຽນ 2025 ຈັດໂດຍສະຖາບັນເຕັກໂນໂລຊີລົດຍົນ ແລະ ອັດສະລິຍະຂອງມາເລເຊຍ, ເຊິ່ງເປັນອົງການພາຍໃຕ້ກະຊວງການລົງທຶນ, ການຄ້າ ແລະ ອຸດສາຫະກຳຂອງມາເລເຊຍ. ຂະບວນລົດດັ່ງກ່າວໄດ້ເລີ່ມເຄື່ອນອອກຈາກປະເທດມາເລເຊຍໃນວັນທີ 15 ເມສາ 2025 ແລ້ວຜ່ານປະເທດຫວຽດນາມ ແລະ ມາຮອດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຕອນແລງວັນທີ 26 ເມສາ 2025 ແລະ ຈະສືບຕໍ່ເດີນທາງອອກຈາກນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄປທີ່ປະເທດກຳປູເຈຍ ໃນວັນທີ 27 ເມສາ 2025. ງານມະໂຫລານຂັບເຄື່ອນອາຊຽນ ແມ່ນລວມມີເກົ້າປະເທດທີ່ຂະບວນລົດດັ່ງກ່າວຈະເດີນທາງຜ່ານຄື ປະເທດອິນໂດເນເຊຍ, ສິງກະໂປ, ຟີລິບປິນ, ໄທ, ມຽນມາ, ຫວຽດນາມ, ລາວ, ມາເລເຊຍ, ບຣູໄນ ແລະ ປະເທດກຳປູເຈຍ. ງານມະໂຫລານຂັບເຄື່ອນອາຊຽນດັ່ງກ່າວ ແມ່ນເພື່ອແນໃສ່ເພື່ອເພີ່ມທະວີການເຊື່ອມຕໍ່ອາຊຽນ, ສົ່ງເສີມການເຄື່ອນໄຫວແບບຍືນຍົງ ແລະ ຍົກສູງບົດບາດຂອງອາຊຽນໃນດ້ານເຕັກໂນໂລຊີລົດໄຟຟ້າ ຫຼື EV ແລະ ຂະບວນລົດນີ້ຈະສິ້ນສຸດຢູ່ທີ່ປະເທດມາເລເຊຍ ແລະ ຈະໄດ້ເຂົ້າຮ່ວມງານມາເລເຊຍ ອອໂຕ້ໂຊ 2025 ເຊິ່ງຈະໄດ້ຈັດຂຶ້ນໃນລະຫວ່າງວັນທີ 9 ຫາ 12 ພຶດສະພາ 2025 ທີ່ປະເທດມາເລເຊຍ. ເຫັນແບບນີ້ແລ້ວໜ້າສົນໃຈແມ່ນບໍ່? ເຈົ້າ. ບໍ່ທຳມະດາເດ້ ເພາະເພິ່ນແລ່ນຜ່ານຫຼາຍປະເທດເດ້. ເຈົ້າ. ເຮົາກໍຈະມີໂອກາດໃນການເຫັນເຖິງແຕ່ລະປະເທດ ການດຳລົງຊີວິດ ວິຖີຊີວິດ ຫຼືວ່າໃນເຂດທີ່ເຮົາໄປ ແນ່ນອນແຕ່ລະປະເທດມັນກໍມີເອກະລັກຂອງໃຜລາວ. ກໍສົ່ງເສີມເລື່ອງການທ່ອງທ່ຽວໄປນຳເດ້. ເຈົ້າ. ເອົາ ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈ. ໄປແຂວງຊຽງຂວາງ ໄດ້ຈັດກອງປະຊຸມເຊື່ອມຊຶມຜັນຂະຫຍາຍມະຕິກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກຄັ້ງທີ 11 ແລະ ນິຕິກຳຂອງພັກ ແລະ ລັດຖະບານ. ໃນພິທີການນຳໄດ້ຜັດປ່ຽນກັນຂຶ້ນຜ່ານບັນດາເອກະສານທີ່ສຳຄັນ ເປັນຕົ້ນແມ່ນ ເຜີຍແຜ່ມະຕິກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ສະບັບເລກທີ 02 ລົງວັນທີ 7 ມີນາ 2025. ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ສະບັບເລກທີ 3 ລົງວັນທີ 15 ມີນາ 2025 ເຜີຍແຜ່ໂດຍຫຍໍ້ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບປັບປຸງປີ 2025 ລາຍງານໂດຍຫຍໍ້ກ່ຽວກັບຜົນສຳເລັດການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ເຜີຍແຜ່ຄຳແນະນຳຂອງຄະນະເລຂາທິການສູນກາງພັກ ກ່ຽວກັບການປັບປຸງກ່ຽວກັບກົງຈັກການຈັດຕັ້ງ ເລກທີ 483 ລົງວັນທີ 4 ເມສາ 2025 ເຜີຍແຜ່ແຈ້ງການຄະນະຈັດຕັ້ງສູນກາງພັກເລກທີ 426 ວັນທີ 4 ເມສາ 2025 ເລື່ອງໂຈະການຄົ້ນຄວ້າ, ຍົກຍ້າຍ ແລະ ແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ, ແຈ້ງການສະບັບເລກທີ 432 ວັນທີ 10 ເມສາ 2025 ເລື່ອງລາຍງານຜົນການກະກຽມ ແລະ ດຳເນີນກອງປະຊຸມໃຫຍ່ອົງຄະນະພັກເມືອງ, ນະຄອນ, ກອງປະຊຸມໃຫຍ່ຮາກຖານພັກອ້ອມຂ້າງນະຄອນຫຼວງ, ແຂວງ ແລະ ແຜນຄາດຄະເນການກະກຽມດຳເນີນກອງປະຊຸມໃຫຍ່ອົງຄະນະພັກນະຄອນ ແລະ ແຂວງ, ມະຕິຂອງກົມການເມືອງສູນກາງພັກ ວ່າດ້ວຍເອກະສານຂອງພັກປະຊາຊົນປະຕິວັດລາວ, ຂໍ້ຕົກລົງຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ວ່າດ້ວຍແຜນກຳນົດເວລາໃນການດຳເນີນກອງປະຊຸມລັດຖະບານ, ກອງປະຊຸມນາຍົກລັດຖະມົນຕີ, ກອງປະຊຸມສ່ອງແສງອ້ອມຂ້າງລັດຖະບານ ແລະ ກອງປະຊຸມຕ່າງໆປະຈຳປີ 2025. ຂໍ້ຕົກລົງຂອງນາຍົກລັດຖະມົນຕີ ວ່າດ້ວຍການແບ່ງວຽກລະຫວ່າງນາຍົກລັດຖະມົນຕີ ແລະ ບັນດາຮອງນາຍົກລັດຖະມົນຕີ ສະບັບເລກທີ 36 ລົງວັນທີ 1 ເມສາ 2025, ແຈ້ງການຂອງນາຍົກລັດຖະມົນຕີ ເລື່ອງກ່ຽວກັບກົນໄກການຈັດສົ່ງເອກະສານທາງລັດຖະການຈຳນວນໜຶ່ງເປັນທັນສະໄໝ, ຄຳສັ່ງນາຍົກລັດຖະມົນຕີ ເລກທີ 6 ລົງວັນທີ 7 ມີນາ 2025 ວ່າດ້ວຍການຕິດຕາມກວດກາ ແລະ ແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍ ຕາມບັນດາສາຍນ້ຳ, ຮ່ອງຫ້ວຍ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆໃນຂອບເຂດທົ່ວປະເທດ ແລະ ບັນດາເອກະສານນິຕິກຳອື່ນໆຂອງສູນກາງພັກ ແລະ ຂອງແຂວງຕື່ມອີກ. ໜ່ວຍພັກສະຫະພັນແມ່ຍິງແຂວງຜົ້ງສາລີ ໄດ້ມີການເປີດບັ້ນດຳເນີນຊີວິດການເມືອງທ້າຍສະໄໝຄັ້ງທີ 10. ໂດຍພາຍໃຕ້ການເປັນປະທານຂອງສະຫາຍ ນາງ ຄຳມາລາ ສຸວົງ ເລຂາໜ່ວຍພັກ, ປະທານສະຫະພັນແມ່ຍິງແຂວງ, ມີບັນດາສະຫາຍຄະນະຮັບຜິດຊອບ, ບຸກຄະລາກອນຂັ້ນແຂວງ, ບັນດາສະຫາຍຄະນະພັກ, ສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນກອງປະຊຸມ ສະຫາຍ ນາງ ຈັນສະໝອນ ສຸລິວັນ ຮອງເລຂາໜ່ວຍພັກ, ຮອງປະທານສະຫະພັນແມ່ຍິງແຂວງ ໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກສະຫະພັນແມ່ຍິງແຂວງ, ຊຶ່ງສະຫາຍໄດ້ຍົກໃຫ້ເຫັນດ້ານດີ, ຜົນງານທີ່ຕັ້ງໜ້າ, ດ້ານອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ, ບົດຮຽນທີ່ຖອດຖອນໄດ້ ແລະ ແຜນການຈຸດສຸມໃນຕໍ່ໜ້າ. ຊຶ່ງໜ່ວຍພັກສະຫະພັນແມ່ຍິງແຂວງມີຄະນະພັກສາມສະຫາຍ, ຍິງສາມສະຫາຍ, ສະມາຊິກພັກທັງໝົດ 20 ສະຫາຍ, ຊາຍໜຶ່ງສະຫາຍ. ໃນນີ້ມີສະມາຊິກພັກບຳນານສາມສະຫາຍ, ຍົກຍ້າຍໄປຢູ່ຂະແໜງການອື່ນມີສາມສະຫາຍ, ຍົກຍ້າຍມາຈາກໜ່ວຍພັກອື່ນຈຳນວນຫ້າສະຫາຍ, ລາອອກຈາກລັດຖະກອນໜຶ່ງສະຫາຍ, ເສຍຊີວິດໜຶ່ງສະຫາຍ. ປັດຈຸບັນສະມາຊິກພັກມີໜ້າຕົວຈິງ 17 ສະຫາຍ, ຊາຍໜຶ່ງສະຫາຍ. ໃນກອງປະຊຸມສະມາຊິກພັກແຕ່ລະສະຫາຍໄດ້ຜ່ານບົດສຳຫຼວດຂອງຕົນເອງ ເພື່ອໃຫ້ໝູ່ຄະນະປະກອບຄຳຄິດຄຳເຫັນ, ຕຳໜິ, ຕິຊົມ, ກໍ່ສ້າງ, ຊ່ວຍເຫຼືອເຊິ່ງກັນແລະກັນຢ່າງກົງໄປກົງມາ, ຊອກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງທີ່ເຮັດບໍ່ທັນໄດ້ ເພື່ອຈະປັບປຸງແກ້ໄຂໃນຕໍ່ໜ້າ, ເພື່ອເຮັດວຽກງານໃຫ້ດີຂຶ້ນກວ່າເກົ່າ, ເພື່ອກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ ບົນພື້ນຖານຄວາມເປັນເອກະພາບ, ຈິງໃຈ, ຮັກສາໄດ້ຄວາມສາມັກຄີ, ຫຼີກລ່ຽງແນວຄິດອະຄະຕິສ່ວນຕົວ ເພື່ອໃຫ້ໜ່ວຍພັກມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ. ມາຕໍ່ກອງປະຊຸມພົບປະລະຫວ່າງອົງການຈັດຕັ້ງລັດກັບອົງການຈັດຕັ້ງສັງຄົມລາວຂັ້ນແຂວງ ປະຈຳປີ 2025 ຢູ່ແຂວງຄຳມ່ວນ. ໂດຍພາຍໃຕ້ການເປັນປະທານຂອງທ່ານປະລິນຍາເອກ ສົມສະອາດ ອຸ່ນສີດາ ຮອງເຈົ້າແຂວງແຂວງຄຳມ່ວນ, ມີບັນດາທ່ານຜູ້ຕາງໜ້າແຜນງານເຊກາ, ຄະນະປະທານຜູ້ປະສານງານອົງການຈັດຕັ້ງສັງຄົມລາວ, ຕະຫຼອດເຖິງພະແນກການຂັ້ນແຂວງ, ເມືອງ, ບັນດາສະມາຄົມເຂົ້າຮ່ວມ. ເຊິ່ງຈຸດປະສົງຂອງການຈັດປະຊຸມພົບປະຄັ້ງນີ້ ກໍເພື່ອພ້ອມກັນແລກປ່ຽນຄຳຄິດຄຳເຫັນໃນການເຄື່ອນໄຫວພັດທະນາຂອງບັນດາສະມາຄົມລາວ ໃຫ້ມີທິດທາງທ່ວງທ່າດີຂຶ້ນ, ຫັນສະມາຄົມຕ່າງໆເຂົ້າສູ່ລະບຽບການ ໃນການເປັນບ່ອນອີງ ໃນການຈັດຕັ້ງປະຕິບັດວຽກງານອົງການຈັດຕັ້ງທາງພາກລັດ, ອົງການຈັດຕັ້ງສັງຄົມ ແລະ ພາກສ່ວນກ່ຽວຂ້ອງ, ເຊິ່ງມີພາລະບົດບາດ, ສິດ ແລະ ໜ້າທີ່ໃນການຄຸ້ມຄອງວຽກງານອົງການຈັດຕັ້ງສັງຄົມໃຫ້ຫຼາຍຂຶ້ນ, ໂດຍສະເພາະສິດໃນການອະນຸມັດສ້າງຕັ້ງ ແລະ ໜ້າທີ່ໃນການຊຸກຍູ້ຕິດຕາມຄຸ້ມຄອງບັນດາອົງການຈັດຕັ້ງສັງຄົມ. ປັດຈຸບັນສະມາຄົມທີ່ສ້າງຕັ້ງ ແລະ ເຄື່ອນໄຫວຢູ່ແຂວງຄຳມ່ວນ ປະກອບມີທັງໝົດ 16 ສະມາຄົມ. ໃນນັ້ນ, ສະມາຄົມທີ່ເຄື່ອນໄຫວໃນຂອບເຂດທົ່ວປະເທດ ທີ່ມາເຄື່ອນໄຫວຢູ່ແຂວງຄຳມ່ວນ ໂດຍໄດ້ຮັບການຈົດທະບຽນຖືກຕ້ອງຕາມດຳລັດ 238/ລບ ມີທັງໝົດສາມສະມາຄົມ ຄື ສະມາຄົມເພື່ອສຸຂະພາບ ແລະ ການລວມຕົວຂອງຊຸມຊົນ, ສະມາຄົມນ້ຳໃຈຊາວບ້ານ ແລະ ສະມາຄົມຊຸມຊົນເພື່ອຊີວິດ ແລະ ສິ່ງແວດລ້ອມ. ຫຼາຍໆພາກສ່ວນທີ່ກ່ຽວຂ້ອງໄດ້ມີການລົງໄປກວດກາເບິ່ງທົ່ງນາໃນການປູກເຂົ້າສາທິດ ດ້ວຍການນຳໃຊ້ປຸ໋ຍເຄມີກາຫົວຄວາຍຢູ່ທີ່ເມືອງ ແລະ ແຂວງຈຳປາສັກ. ກອງທຶນສາມັກຄີພັດທະນາແນວລາວສ້າງຊາດແຂວງຈຳປາສັກ, ບໍລິສັດໄພບູນການຄ້າຂາອອກຂາເຂົ້າຈຳກັດ ແລະ ບໍລິສັດຫຸ້ນສ່ວນປຸ໋ຍບິງດຽນຈາກ ສສ ຫວຽດນາມ ໄດ້ລົງເຄື່ອນໄຫວສະຫຼຸບຜົນການສາທິດການນຳໃຊ້ປຸ໋ຍກາຫົວຄວາຍ ແລະ ສຳມະນາໃຫ້ແກ່ຊາວນາ ຢູ່ທີ່ບ້ານທ່າແສງ ເມືອງສຸຂຸມາ, ບ້ານກະຕຶບ, ບ້ານພະພີນ ເມືອງຈຳປາສັກ, ບ້ານຄີລີ ເມືອງຊະນະສົມບູນ, ໂດຍມີການນຳເມືອງ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການກະສິກຳປ່າໄມ້ເມືອງ, ຄະນະກອງທຶນແນວລາວສ້າງຊາດ, ຕົວແທນຈາກບໍລິສັດໄພບູນການຄ້າຂາອອກຂາເຂົ້າຈຳກັດ, ບໍລິສັດຫຸ້ນສ່ວນປຸ໋ຍບິງດຽນຈາກຫວຽດນາມ, ອົງການປົກຄອງບ້ານ, ປະທານກອງທຶນແນວລາວບ້ານ, ພໍ່ແມ່ປະຊາຊົນ ພ້ອມດ້ວຍຊາວນາເຂົ້າຮ່ວມ. ເຊິ່ງໃນພິທີບັນດາແຂກທີ່ເຂົ້າຮ່ວມແມ່ນໄດ້ລົງຕິດຕາມເບິ່ງແປງນາສາທິດການນຳໃຊ້ປຸ໋ຍກາຫົວຄວາຍໃນການປູກເຂົ້າ, ເຊິ່ງຈາກການນຳໃຊ້ປຸ໋ຍກາຫົວຄວາຍເຂົ້າໃນການປູກເຂົ້າທີ່ນາສາທິດ ແມ່ນເຫັນວ່າຕົ້ນເຂົ້າແຕກກໍດີ, ຕົ້ນເຂົ້າແຂງແຮງ, ຮວງຍາວ, ໃຫ້ເມັດດົກ, ມີນ້ຳໜັກດີ, ຖ້າສົມທຽບໃສ່ກັບນາທີ່ນຳໃຊ້ປຸ໋ຍຊະນິດອື່ນໆ. ຫຼັງຈາກໄດ້ເບິ່ງນາແປງສາທິດແລ້ວ, ທາງບໍລິສັດຫຸ້ນສ່ວນປຸ໋ຍບິງດຽນຈາກຫວຽດນາມ, ບໍລິສັດໄພບູນການຄ້າຂາອອກຂາເຂົ້າຈຳກັດ ກໍໄດ້ຈັດການສຳມະນານຳສະເໜີຄວາມເປັນມາ, ຂັ້ນຕອນໃນການນຳໃຊ້ປຸ໋ຍກາຫົວຄວາຍເຂົ້າໃນການປູກເຂົ້າ ແລະ ມີການແລກປ່ຽນບົດຮຽນເຊິ່ງກັນແລະກັນລະຫວ່າງຊາວນາ, ສ້າງຄວາມຮັບຮູ້ເຂົ້າໃຈເຖິງຄຸນນະພາບຂອງປຸ໋ຍກາຫົວຄວາຍ. ສ່ວນບໍລິສັດໄພບູນການຄ້າຂາອອກຂາເຂົ້າຈຳກັດ ກໍໄດ້ນຳສະເໜີກ່ຽວກັບການນຳເຂົ້າການຈຳໜ່າຍ ແລະ ແຈ້ງລາຄາໃຫ້ຊາວນາຮັບຮູ້ຕື່ມ ເພື່ອເປັນທາງເລືອກໃຫ້ແກ່ຊາວນາໃນການນຳໃຊ້ປຸ໋ຍເຂົ້າໃນການຜະລິດ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສຳລັບພາກນີ້ ທີມຂ່າວເຊົ້າລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.